ຮົາມາເບິ່ງນຳກັນລະຫວ່າງງົບ 1000 USDT ເກັບ 10 USDT ກັບງົບ 10 USDT ເກັບ 10 USDT ອັນໃດຈະມີຄວາມຍາກຄວາມງ່າຍເນາະທຸກຄົນເນາະ. ດຽວເຮົາຈະເລີ່ມຕົ້ນຢູ່ທີ່ງົບ 1000 ກ່ອນເນາະ ແລ້ວຈະມາປຽບທຽບໃສ່ກັບງົບ 10 USDT ວ່າມັນມີຄວາມຍາກຄວາມງ່າຍແຕກຕ່າງກັນໜ້ອຍຫຼາຍສ່ຳໃດເນາະ. ແນ່ນອນການມີງົບ 10 ເລັ່ງຈະເດີນຢູ່ທີ່ 11 ເນາະທຸກຄົນເນາະ ເພື່ອໃຫ້ຕົວເອງໄດ້ທັງຕົ້ນທຶນ ໄດ້ 10 ເລີຍທຸກຄົນ. ຖ້າໄດ້ກໍຄືໄດ້ 10 ຈຸດປາຍເລີຍທຸກຄົນເນາະ. ປະມານນີ້ເນາະ. ຖ້າເສຍກໍຈະບໍລິຫານເງິນຂຶ້ນໄປອີກເນາະທຸກຄົນ. ດຽວຫາຄູ່ເງິນທີ່ວ່າມັນງາມໆເນາະ, ຄູ່ເງິນທີ່ວ່າມັນຕອບໂຈດ. ດຽວເຮົາມາເບິ່ງຄູ່ເງິນນີ້ເນາະ. ບໍ່ໄດ້ລະເນາະ. ດຽວເຮົາຫາຄູ່ເງິນທີ່ມັນຕອບໂຈດແລ້ວ ເບເລັ່ງຈະທຳການເຂົ້າອໍເດີໄປເນາະທຸກຄົນເນາະ. ຫຼັງຈາກເຂົ້າໄປແລ້ວ ເຮົາມາເບິ່ງຄວາມແຕກຕ່າງ, ຄວາມຍາກ, ຄວາມງ່າຍ ລະຫວ່າງງົບ 1000 ກັບງົບ 10 USDT ເນາະ. ແລ້ວໃຫ້ທຸກຄົນເບິ່ງວ່າອັນໃດມັນຍາກ, ອັນໃດມັນງ່າຍ ແລ້ວລອງຄອມເມັນເຂົ້າມາໃນຊ່ອງຂອງເບເລັ່ງເບິ່ງເນາະ ວ່າໂຕໃດງ່າຍກວ່າກັນ ແລະ ໂຕໃດຍາກກວ່າກັນເນາະ. ແລະ ຍ້ອນຫຍັງມັນເຖິງຍາກ ແລະ ເຖິງງ່າຍເນາະທຸກຄົນເນາະ. ດຽວເຮົາມາຄອມເມັນຫຼິ້ນກິດຈະກຳນຳກັນເນາະ. ດຽວເຮົາມາເບິ່ງຄູ່ເງິນນີ້ທຸກຄົນເນາະ, ສຳລັບໂຕ ETH ເນາະທຸກຄົນເນາະ. ດຽວເຮົາມາເບິ່ງນຳກັນເນາະ. ໄດ້ບໍ່ ETH ໄດ້ບໍ່? ບໍ່ໄດ້ເນາະ. ຊຸຍໄດ້ບໍ່? ຍາກເນາະທຸກຄົນເນາະ. ດຽວເຮົາມາເບິ່ງຄູ່ເງິນທີ່ງາມໆ, ດຽວເຮົາຫາໄປເລື້ອຍໆເນາະ. ໂອເຄທຸກຄົນ, ດຽວເຮົາຈະເຂົ້າອໍເດີເລີຍເນາະ. ມາ ອໍເດີນີ້ເຮົາຈະເຂົ້າໄປທີ່ອໍເດີບາຍເນາະ. ດຽວເຮົາມາເບິ່ງນຳກັນວ່າມັນຈະຂຶ້ນໃຫ້ເຮົາໄດ້ບໍ່ເນາະທຸກຄົນເນາະ, ສຳລັບອໍເດີນີ້ເນາະ. ຖ້າຂຶ້ນໄປແມ່ນເຮົາວິນແລ້ວເຮົາຈະຢຸດເລີຍທຸກຄົນເນາະ. ຖ້າຫາກວ່າມັນບໍ່ຂຶ້ນເນາະທຸກຄົນເນາະ, ກໍຖືວ່າເສຍໄປເນາະ. ມາ ໂອ້ ຈັງຫວະນີ້ໜ້າຈະຂຶ້ນໃຫ້ເຮົາຍາກເນາະທຸກຄົນເນາະ. ບໍ່ເປັນຫຍັງເນາະ, ຕອນນີ້ເຮົາເສຍຢູ່ທີ່ 11 ແມ່ນບໍ່? ເຮົາຈະໄປຢູ່ທີ່ 22 ເນາະ. ຂຶ້ນໄດ້ບໍ່? ມັນກໍບໍ່ຕວດຂຶ້ນ. ເອົ້າ ຂຶ້ນໄດ້ແທ້. ໂອ້ ບໍ່ໄດ້ເນາະ. ເຮົາເສຍໄປແລ້ວທຸກຄົນເນາະ. ຕອນນີ້ເຮົາຢຸດເນາະ, ເຮົາຢຸດວິເຄາະຕະຫຼາດແລ້ວ ເພີ່ມເງິນຂຶ້ນໄປເນາະ ຈາກ 11 ເປັນ 22 ເນາະ ເພື່ອໃຫ້ໄດ້ທັງຕົ້ນທຶນ ແລ້ວກະກຳໄລກັບມານຳເນາະທຸກຄົນເນາະ. ຫາໄປເລື້ອຍໆ ຈົນກວ່າຈະເຈີຄູ່ເງິນທີ່ມັນຕອບໂຈດເນາະ. ດຽວເຮົາມາເບິ່ງຄູ່ເງິນນີ້ທຸກຄົນເນາະ. ຖ້າຫາກວ່າເປັນນັກຮຽນທີ່ມີແຮງຊື້ເຂົ້າມາ ເບເລັ່ງຈະທຳການກົດບາຍຂຶ້ນບາດໜຶ່ງເນາະ. ໂອເຄ. ໂອ້ຍ ອໍ ຕອນທ້າຍມາມີແຮງຂາຍທັບຖົມເຂົ້າມາເນາະ. ເປັນອີ່ຫຍັງທີ່ອັນຕະລາຍເນາະທຸກຄົນເນາະ, ເປັນອີ່ຫຍັງທີ່ຍາກເນາະທຸກຄົນເນາະ. ຍາກທີ່ຈະຂຶ້ນເນາະ ຖ້າເປັນແບບນີ້ເນາະ, ແຕ່ວ່າກໍມີໂອກາດຂຶ້ນຢູ່ ເພາະວ່າມາຕິດໂຊນນີ້ເນາະ, ກະແຕະໂຊນປຸບກໍຂຶ້ນໄປ, ຖ້າບໍ່ຂຶ້ນກໍລົງມາຕໍ່ເນາະ. ຕອນນີ້ແທ່ງທຽນລົງມາຕໍ່ແລ້ວ, ເຮົາເສຍເມື່ອກີ້ 11 ເນາະ, ບວກຢູ່ທີ່ 22 ເນາະທຸກຄົນເນາະ, ກໍຖືວ່າເປັນ 33 ເນາະ. ອໍເດີນີ້ເຮົາຈະໄປຢູ່ທີ່ 48 ເນາະທຸກຄົນເນາະ. ມາ ຖືວ່າເປັນອີ່ຫຍັງທີ່ຍາກພໍສົມຄວນມື້ນີ້ເນາະ, ເພາະວ່າເຮົາໄປເຈີຄູ່ເງິນທີ່ບໍ່ຄ່ອຍງາມປານໃດເນາະ. ເມື່ອກີ້ນີ້ວິສຸດທ້າຍມັນດີດໂຕລົງມາເນາະ, ບໍ່ເປັນຫຍັງເນາະ, ຜິດພາດເປັນເລື່ອງປົກກະຕິສຳລັບໂຕຂອງບິລເອງເນາະ. ດຽວອໍເດີນີ້ທຸກຄົນເນາະ, ຖ້າເປັນແບບນີ້ ບິລເອງຂໍບາຍຂຶ້ນໄປອີກເນາະທຸກຄົນເນາະ. ຄິດວ່າມີໂອກາດທີ່ຕະຫຼາດຈະຂຶ້ນໄປເນາະ. ແຕ່ວ່າເຮົາກໍຕ້ອງລຸ້ນເບິ່ງນຳກັນ, ບໍ່ມີອີ່ຫຍັງທີ່ມັນແນ່ນອນເນາະທຸກຄົນເນາະ. ແຕ່ວ່າຕະຫຼາດມື້ນີ້ຄ່ອນຂ້າງວ່າຂຶ້ນແຮງລົງແຮງເນາະ, ບິລເອງເທຣດເກັບ 1 ຫຼຽນໄປໃນເມື່ອກີ້ ກໍຖືວ່າລົງມາບັກຍາວກໍຍັງຂຶ້ນໄປເນາະທຸກຄົນເນາະ. ທັງໆທີ່ບິລເອງກົດຂາຍ ມັນລົງມາບັກຍາວມັນຂຶ້ນໄປເນາະ. ແທ່ງນີ້ໜ້າຈະຂຶ້ນໄປໄດ້ນະເນາະ. ເອົາລຸ້ນເບິ່ງນຳກັນທຸກຄົນເນາະ. ອຶບ ເຈັດ ຫົກ ຫ້າ ຂຶ້ນແມ້. ໂອ້ ບໍ່ຂຶ້ນ. ອ້າວ ຂຶ້ນໄດ້ເສີຍທຸກຄົນ. ໂອ້ ຕາຍເນາະ, ວິສຸດທ້າຍຂຶ້ນໄປນະ. ບິລເອງຄິດວ່າແທ່ງທຽນແທ່ງນີ້ມັນຈະບໍ່ວິນລະເນາະ, ສຸດທ້າຍມັນກໍຂຶ້ນໄປໄດ້ເນາະ. ອັນນີ້ລະຄືຄວາມບໍ່ແນ່ນອນໃນການເທຣດເນາະ. ຄືເມື່ອກີ້ເນາະ ບິລເອງເທຣດເມື່ອກີ້ນີ້ ຄູ່ເງິນໂຕນີ້ເນາະ ລົງມາບັກຍາວ ດີດຂຶ້ນໄປ ບິລເອງເສຍຊ້ຳເນາະທຸກຄົນເນາະ. ບັດຕອນນີ້ເນາະ ດີດຂຶ້ນ ເຮົາວິນເນາະທຸກຄົນເນາະ. ອັນນີ້ອີ່ຫຍັງກໍເກີດຂຶ້ນໄດ້ເນາະ. ສະນັ້ນອັນນີ້ຄືຄວາມບໍ່ແນ່ນອນໃນການເທຣດເນາະ. ດຽວເຮົາມາເບິ່ງບາດນີ້ເນາະ ງົບ 10 USDT ເນາະ. ເມື່ອກີ້ເຮົາໃຊ້ 1000 ເນາະ, ເຮົາກໍໄປຢູ່ທີ່ຫຼາຍອໍເດີເຕີບເນາະທຸກຄົນເນາະ, ກ່ອນທີ່ວ່າເຮົາຈະໄດ້ເນາະທຸກຄົນ. ກໍຖືວ່າ ເຮົາໄປຢູ່ທີ່ໜຶ່ງ ສອງ ສາມ ອໍເດີທີສາມ ເຮົາວິນເນາະທຸກຄົນເນາະ ແລະ ບັດນີ້ເນາະ ເຮົາມາເບິ່ງງົບ 10 ເນາະ ແນ່ນອນ ບິລລິງຈະໄປ 10 ເລີຍເນາະທຸກຄົນເນາະ ມາເບິ່ງຄວາມຍາກຄວາມງ່າຍວ່າມັນຈະຍາກງ່າຍໃນລັກສະນະປະມານໃດເນາະ. ດຽວຫາຄູ່ເງິນທີ່ມັນຕອບໂຈດ. ໂອເຄເນາະ ສຳລັບແທ່ງທຽນແທ່ງນີ້ເນາະທຸກຄົນເນາະ ດຽວເຮົາເຂົ້າອໍເດີບາຍບາດໜຶ່ງເລີຍເນາະ. ເມື່ອກີ້ເຮົາໄດ້ກຳໄລຢູ່ທີ່ 12 ຫຼຽນທຸກຄົນເນາະ. ຖ້າເຮົາເສຍອໍເດີນີ້ກໍຖືວ່າງົບ 10 ທຳກຳໄລ 10 ຍາກເນາະທຸກຄົນເນາະ. ຖ້າໄດ້ກໍຄືຕ້ອງໄປອີກໜຶ່ງອໍເດີເນາະທຸກຄົນເນາະ. ບັດນີ້ຕ້ອງມາເບິ່ງນຳກັນເນາະທຸກຄົນເນາະ ວ່າມັນຈະຂຶ້ນໄດ້ບໍ່ເນາະ ເພາະວ່າແຮງຂາຍຄ່ອນຂ້າງວ່າໝົດເນາະທຸກຄົນເນາະ. ຖ້າທຽບໃສ່ວອລຸມຊື້ຂາຍ ຕູດລົງມາເສີຍ. ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ໜ້ອຍໜຶ່ງ ສາມ ສອງ ໜຶ່ງ ໂອເຄ. ເພາະວ່າເຮົາເບິ່ງຈາກວອລຸມການຊື້ການຂາຍຂອງມັນເນາະທຸກຄົນເນາະ ບວກກັບແທ່ງທຽນ ເອີ້ນວ່າເປັນແທ່ງທີ່ມີແຮງຂາຍໝົດໂຕເນາະທຸກຄົນເນາະ ກໍຄືແຮງຂາຍໝົດ ແຮງຊື້ເຂົ້າມາເນາະ. ສະນັ້ນການທີ່ເຮົາວິນໜຶ່ງອໍເດີນີ້ເນາະ ເທົ່າກັບວ່າເຮົາຍັງບໍ່ທັນໄດ້ 10 USDT ເທື່ອ ເຮົາຕ້ອງໄປອີກໜຶ່ງແມ່ນບໍ່ເນາະ. ແຕ່ຖ້າເຮົາມີ 1000 ເຮົາໄປ 11 ເລີຍເນາະທຸກຄົນເນາະ. ເວລາເຮົາວິນເນາະ ເຮົາຈະໄດ້ 10 ເລີຍ ກໍຄືຢຸດໃນໜຶ່ງອໍເດີເນາະ. ດຽວເຮົາມາເບິ່ງອີກຄູ່ເງິນນີ້ເນາະທຸກຄົນເນາະ. ສະຫຼຸບການມີງົບ 10 ກັບງົບລະ 1000 ເນາະທຸກຄົນເນາະ. ແນ່ນອນວ່າຄວາມຍາກຄວາມງ່າຍມັນຢູ່ທີ່ເທັກນິກເນາະທຸກຄົນເນາະ ແຕ່ໂອກາດເນາະ ງົບ 10 ຈະມີໂອກາດເທື່ອດຽວ ແຕ່ງົບ 1000 ນັ້ນຈະມີໂອກາດຫຼາຍເທື່ອເນາະ. ອໍເດີນີ້ເຮົາຂາຍໄປບາດໜຶ່ງທຸກຄົນເນາະ. ມາ ເຮົາມາລຸ້ນເບິ່ງນຳກັນວ່າມັນຈະລົງໃຫ້ເຮົາໄດ້ບໍ່ເນາະ ສຳລັບຫຼຽນຊຸຍໃນ ນະ ປັດຈຸບັນນີ້ເນາະ. ຖ້າລົງມາໄດ້ກໍຖືວ່າງົບ 10 ເຮົາກໍສາມາດເກັງກຳໄລ 10 ຫຼຽນໄດ້ເນາະທຸກຄົນເນາະ. ແຕ່ຖ້າລົງບໍ່ໄດ້ກໍຖືວ່າເຮົາກໍຕ້ອງບໍລິຫານເງິນຂຶ້ນໄປອີກເນາະ. ມາລຸ້ນເບິ່ງນຳກັນ ຕອນນີ້ແດງຢູ່ທຸກຄົນເນາະ. ລົງໄດ້ນະ ແຮງຂາຍຫຼາຍປານນີ້ນະ. ຂຶ້ນໄປເສີຍ. ໂອເຄເນາະ ຖືວ່າເຮົາຈະໄປອີກ 2.5 ເນາະທຸກຄົນເນາະ. ຕອນນີ້ເຮົາຈະໄປຢູ່ 2.5 ຄືເຮົາໄປໜຶ່ງອໍເດີ ສອງອໍເດີເນາະທຸກຄົນເນາະ. ອໍເດີນີ້ຈະເປັນອໍເດີທີສາມເນາະ. ເຮົາຈະຫາຄູ່ເງິນໃໝ່ເລື້ອຍໆເນາະ ຈົນກວ່າເຮົາຈະໄປເຈີຄູ່ເງິນທີ່ມັນໂອເຄເນາະທຸກຄົນເນາະ. ສຳລັບຄູ່ເງິນນີ້ເນາະ ດຽວເລັກຈະຂໍເຂົ້າບາຍບາດໜຶ່ງອີກເທື່ອໜຶ່ງເນາະ ເພາະວ່າແຮງຂາຍກໍຖືວ່າເຂົ້າມາໜ້ອຍເນາະທຸກຄົນເນາະ ເຂົ້າມາໜ້ອຍເນາະ. ແຕ່ວ່າກະອາດຈະເປັນແຮງຂາຍທີ່ຫຼອກເຮົາບໍ ຫຼືວ່າອາດຈະເຂົ້າມາໜ້ອຍແລ້ວສິ້ນສຸດເປັນແຮງຊື້ເຂົ້າໄປ ອັນນີ້ກໍຕ້ອງມາລຸ້ນເບິ່ງນຳກັນອີກເທື່ອໜຶ່ງເນາະ. ແຕ່ເລັກກໍມີຄວາມໝັ້ນໃຈເນາະທຸກຄົນເນາະ ວ່າມັນຈະຂຶ້ນໄປໄດ້ ເພາະທຸກອໍເດີທີ່ເລັກອອກໄປຄືໝັ້ນໃຈທັງນັ້ນເນາະ. ຖ້າບໍ່ໝັ້ນໃຈເລັກຈະບໍ່ອອກ ແຕ່ຄວາມໝັ້ນໃຈຂອງເຮົານັ້ນກໍບໍ່ໄດ້ໝາຍຄວາມວ່າມັນຈະວິນທຸກອໍເດີເນາະ. ຂຶ້ນແມ້ ຂຶ້ນ. ໂອເຄ ໂອເຄເນາະ. ບັດນີ້ເນາະທຸກຄົນເນາະ ເຮົາມາເບິ່ງຄວາມແຕກຕ່າງ ຄວາມຍາກ ຄວາມງ່າຍລະຫວ່າງງົບ ເຮົາໃຊ້ຢູ່ທີ່ສາມອໍເດີຄືກັນໃນການໄປຫາ 10 USDT ເນາະ ແຕ່ສິ່ງທີ່ມັນແຕກຕ່າງກັນນັ້ນຄືໂອກາດເນາະທຸກຄົນເນາະ ໂອກາດໃນການທີ່ຈະໄປ ງົບ 1000 ເນາະ ຖ້າໄປອໍເດີໜຶ່ງເສຍ ຄູນເງິນອໍເດີສອງ ອໍເດີສາມ ອໍເດີສີ່ ກໍຖືວ່າໄດ້ເນາະ. ແຕ່ຖ້າງົບ 10 ແລ້ວໄປເດີນ 10 ເລີຍເທື່ອດຽວຄືຈົບເນາະ ແຕ່ຖ້າໄປເດີນສອງນີ້ ມັນຫຼາຍເທື່ອທີ່ຈະໄປຮອດເນາະ. ສະນັ້ນອັນນີ້ໃຫ້ທຸກຄົນເບິ່ງແລ້ວໃຫ້ທຸກຄົນພິມຄອມເມັນເຂົ້າມາເບິ່ງວ່າ ລະຫວ່າງ 1000 ກັບ 10 ນີ້ ທຸກຄົນເຫັນຄວາມຕ່າງ ຄວາມຍາກ ຄວາມງ່າຍໃນຈຸດໆໃດເນາະ. ແຕ່ສຳລັບເລັກກໍຄືໂອກາດໃນການທຳກຳໄລ ເພາະວ່າງົບ 10 ມີໂອກາດໜ້ອຍ ງົບພັນມີໂອກາດຫຼາຍກວ່າເນາະ ສຳລັບໂຕຂອງເລັກເອງເນາະ. ໂອເຄ ສຳລັບຄລິບນີ້ກໍປະມານນີ້ ຢ້ຳວ່າການລົງທຶນມີຄວາມສ່ຽງເນາະ ສຳລັບໃຜທີ່ບໍ່ມີຄວາມຮູ້ ບໍ່ຄວນລົງທຶນເດັດຂາດ. ຖ້າຈະລົງທຶນຕ້ອງສຶກສາໃຫ້ມັນດີໆ ມີຄວາມຮູ້ແທ້ຈຶ່ງລົງທຶນເນາະທຸກຄົນເນາະ. ໂອເຄ ສຳລັບຄລິບນີ້ປະມານນີ້ ບາຍບາຍ.